ເຈົ້າ ຂໍອະນຸຍາດຕາງໜ້າຄະນະກົມປ່າໄມ້ ການປະເມີນສະພາບຊັບພະຍາກອນປ່າໄມ້ຂອງລາວເຮົາໃນປີ 2010 ຜ່ານມານີ້ ເຫັນວ່າເນື້ອທີ່ປ່າໄມ້ທຳມະຊາດຂອງລາວເຮົານີ້ ຖືວ່າຖືກຫຼຸດລົງ ຊຶ່ງໂດຍສະເລ່ຍແລ້ວປະມານ 1.2 ເປີເຊັນເນາະ ຕໍ່ປີ ຖ້າເປັນເນື້ອທີ່ກໍປະມານລະດັບປະມານ 150,000 ຫຼື 200,000 ເຮັກຕາຕໍ່ປີເນາະ. ເຖິງວ່າພວກເຮົາຈະມີເນື້ອທີ່ປ່າໄມ້ຫຼາຍແນວນັ້ນກໍຕາມ, ແຕ່ວ່າມາເບິ່ງລວມແລ້ວ ເລື່ອງການຊົມໃຊ້ຊັບພະຍາກອນປ່າໄມ້ຂອງພວກເຮົານີ້ ບໍ່ມີຄວາມພຽງພໍ. ຈັ່ງຊັ້ນລັດຖະບານລາວຈຶ່ງມີການສົ່ງເສີມເລື່ອງການປູກໄມ້ນີ້ຫຼາຍສິບປີຜ່ານມາ. ແຕ່ວ່າຕົວຈິງແລ້ວ ຖ້າຈະໃຫ້ຖືກຕ້ອງຕາມລະບຽບການຂອງກະຊວງກະສິກຳປ່າໄມ້ເຮົາວາງອອກ ກໍຄືສວນປູກໄມ້ແຕ່ລະຕອນຂອງປະຊາຊົນນີ້ ນັບຕັ້ງແຕ່ 0.16 ເຮັກຕາຂຶ້ນເມືອນີ້ ຈະຕ້ອງໄດ້ຮັບການເອີ້ນວ່າຢັ້ງຢືນ ຫຼືວ່າອອກທະບຽນສວນປູກໄມ້ຫັ້ນ. ການອອກທະບຽນສວນປູກໄມ້ນີ້ ມັນມີຜົນປະໂຫຍດແກ່ເຈົ້າຂອງສວນປູກໄມ້ໂດຍກົງ. ເປັນຫຍັງ? ເນື່ອງຈາກວ່າສວນປູກໄມ້ຈະເປັນການຢັ້ງຢືນວ່າ ໂດຍສະເພາະໃນເວລາເຮົາຂຸດຄົ້ນ, ເວລາເຮົາຕັດ, ເວລາເຮົາຂາຍພາຍໃນ ຫຼືວ່າສົ່ງອອກຕ່າງປະເທດຫັ້ນ ໃບຢັ້ງຢືນສວນປູກໄມ້ຈະຢັ້ງຢືນວ່າແຫຼ່ງທີ່ມາຂອງໄມ້ຫັ້ນເນາະ. ອັນນັ້ນເປັນສິ່ງໜຶ່ງທີ່ດີ ເພາະວ່າຕາມລະບຽບການຂອງກະຊວງກະສິກຳປ່າໄມ້ແລ້ວ ຖ້າປູກໄມ້ຕາມລະບຽບການ ຖືກຕ້ອງຕາມລະບຽບການ ຈະຕ້ອງໄດ້ຖືກຍົກເວັ້ນພາສີທີ່ດິນເນາະ ໃນແຕ່ລະປີຫັ້ນ. ຄວາມຈິງແລ້ວ ການຂຶ້ນທະບຽນສວນປູກເນາະ ມີຂັ້ນຕອນງ່າຍໆ ເຊິ່ງຂຶ້ນກັບຂະໜາດຂອງສວນປູກເນາະ. ຖ້າຕົ້ນໄມ້ໃນສວນປູກຫາກກະແຈກກະຈາຍ ຫຼື ສວນປູກດັ່ງກ່າວຫັ້ນມີເນື້ອທີ່ນ້ອຍກວ່າ 0.16 ເຮັກຕາເນາະ, ນາຍບ້ານເປັນຜູ້ຮັບຜິດຊອບໃນການຂຶ້ນທະບຽນ. ຖ້າສວນປູກມີເນື້ອທີ່ 0.16 ຫາ 4.9 ເຮັກຕາ ແມ່ນຫ້ອງການກະສິກຳ ແລະ ປ່າໄມ້ເມືອງເນາະ ເປັນຜູ້ຮັບຜິດຊອບໃນການຂຶ້ນທະບຽນ. ແຕ່ວ່າຖ້າສວນປູກນັ້ນມີເນື້ອທີ່ 5 ເຮັກຕາຂຶ້ນໄປ ແມ່ນພະແນກກະສິກຳ ແລະ ປ່າໄມ້ແຂວງ ເປັນຜູ້ຮັບຜິດຊອບໃນການຂຶ້ນທະບຽນ. ອີງຕາມລະບຽບກົດໝາຍປ່າໄມ້, ສວນປູກໄມ້ສັກຈະໄດ້ຮັບການຂຶ້ນທະບຽນນະ ຕ້ອງມີໃບຢັ້ງຢືນກຳມະສິດການນຳໃຊ້ທີ່ດິນທີ່ຖືກຕ້ອງ, ໄມ້ໃນສວນປູກມີອາຍຸຢ່າງໜ້ອຍ 3 ປີ ແລະ ເປີເຊັນອັດຕາການລອດຕາຍນີ້ 80 ເປີເຊັນຂຶ້ນໄປ. ເຈົ້າຂອງສວນປູກຕ້ອງຍື່ນໃບຄຳຮ້ອງຫາຫ້ອງການກະສິກຳ ແລະ ປ່າໄມ້ເມືອງດ້ວຍຕົນເອງ ໂດຍມີເອກະສານທີ່ສຳຄັນດັ່ງນີ້: ໃບຢັ້ງຢືນທີ່ຢູ່ ແລ້ວກະໃບເສຍພາສີທີ່ດິນ. ແລ້ວກະຈາກນັ້ນ ພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ ຈະໄດ້ລົງວັດແທກ ເກັບກຳຂໍ້ມູນຕົວຈິງ ແລະ ສ້າງແຜນວາດຂອງສວນປູກນັ້ນ. ແມ່ນແລ້ວ, ຂໍ້ມູນຕ່າງໆທີ່ຈຳເປັນທີ່ໄດ້ກ່າວມານັ້ນ ແມ່ນຈະລົງເກັບກຳຢູ່ໃນເວລາເຮົາລົງໄປວັດແທກຢູ່ໃນພາກສະໜາມນັ້ນເນາະ. ແຕ່ວ່າການຂຶ້ນທະບຽນສວນປູກນີ້ ສິ່ງສຳຄັນພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ ຕ້ອງຮູ້ຕຳແໜ່ງທີ່ຕັ້ງຂອງສວນປູກນັ້ນກ່ອນ ໂດຍການສັງເກດເບິ່ງຢູ່ໃນແຜນທີ່ ຫຼືວ່າຈະເບິ່ງຢູ່ໃນພາບຖ່າຍທາງດາວທຽມຫັ້ນກໍໄດ້ເນາະ. ຕາມທຳມະດາແລ້ວເນາະ, ທີມງານຂຶ້ນທະບຽນສວນປູກຕ້ອງມີສາມຫາສີ່ຄົນ, ລວມທັງເຈົ້າຂອງສວນປູກ ແລະ ຈະແບ່ງໜ້າທີ່ຮັບຜິດຊອບໃຫ້ແຕ່ລະຄົນ ກໍລົງວັດແທກ ແລະ ເກັບກຳຂໍ້ມູນຕົວຈິງ, ຊຶ່ງຜູ້ທີໜຶ່ງຮັບຜິດຊອບເຄື່ອງ GPS ເພື່ອຈັບຈຸດພິກັດ, ຜູ້ທີສອງຮັບຜິດຊອບໃນການແຕ້ມແຜນທີ່ສວນປູກ ແລະ ສ່ວນຜູ້ທີສາມຮັບຜິດຊອບໃນການບັນທຶກຂໍ້ມູນໃສ່ແບບຟອມນັ້ນ ແລະ ເຈົ້າຂອງສວນປູກຮັບຜິດຊອບໃນການໃຫ້ຂໍ້ມູນທີ່ຈຳເປັນ ແລະ ອະນາໄມເຂດແດນ. ສິ່ງທີ່ສຳຄັນ ຕ້ອງມີຫົວໜ້າທີມໃນການນຳພາຈັດຕັ້ງປະຕິບັດວຽກງານໃຫ້ສຳເລັດຢ່າງມີປະສິດທິພາບ. ເພື່ອໃຫ້ວຽກງານການຂຶ້ນທະບຽນສຳເລັດຢ່າງມີປະສິດທິພາບໃນພາກສະໜາມນີ້ເນາະ, ທີມງານຂອງພວກເຮົານີ້ຕ້ອງມີອຸປະກອນເປັນຕົ້ນແມ່ນແບບຟອມ ແລ້ວກະສໍ, ເຊືອກແມັດ, ສີດສະເປ, ເຂັມທິດເພື່ອວັດແທກຄວາມຄ່ອຍຊັນຂອງສວນປູກ, ແລ້ວກະເຄື່ອງ GPS, ແລ້ວກະກ້ອງຖ່າຍຮູບ, ແລ້ວກະຖ່ານເພື່ອສຳລັບໃສ່ GPS ຫັ້ນ. ຖ້າຂາດອຸປະກອນໃດໜຶ່ງ ຈະເຮັດໃຫ້ວຽກຂອງພວກເຮົານີ້ບໍ່ໄດ້ຮັບຜົນສຳເລັດ. ສະນັ້ນ ເມື່ອທີມງານມີອຸປະກອນເນາະ ຄົບຖ້ວນແລ້ວ, ສິ່ງສຳຄັນນີ້ແມ່ນເຮົາຕ້ອງໄດ້ແຈ້ງໃຫ້ຊາວກະສິກອນຮູ້ລ່ວງໜ້າຢ່າງໜ້ອຍນັ້ນ 1 ອາທິດ ເພື່ອອະນາໄມຂອບເຂດແດນເນາະ. ຖ້າວ່າສວນດັ່ງກ່າວຫາກມີຂໍ້ຂັດແຍ່ງ ກໍໃຫ້ແກ້ໄຂຢູ່ໃນຂັ້ນບ້ານກ່ອນ ກ່ອນລົງໄປວັດແທກຕົວຈິງ. ສິ່ງທີ່ສຳຄັນ, ສວນປູກທີ່ຈະໄດ້ຮັບການຂຶ້ນທະບຽນ ຄວນຕ້ອງກວດກາເອກະສານການຢັ້ງຢືນສິດໃນການນຳໃຊ້ທີ່ດິນສວນປູກ, ຈະຖ່າຍຮູບ ຫຼື ກັອບປີ້ເອົາເອກະສານໄວ້ກໍໄດ້ ເພື່ອເປັນຫຼັກຖານ. ເມື່ອກວດກາເຫັນວ່າຖືກຕ້ອງແລ້ວ ຈຶ່ງບັນທຶກຂໍ້ມູນຕ່າງໆທີ່ຈຳເປັນຈາກເຈົ້າຂອງສວນປູກໃສ່ຮ່າງແບບຟອມນັ້ນ. ການຍ່າງສຳຫຼວດເຂດແດນ ທີມງານຕ້ອງຍ່າງອ້ອມຂອບເຂດສວນປູກເນາະ. ຜູ້ຮັບຜິດຊອບເຄື່ອງ GPS ນີ້ຕ້ອງຈັບຈຸດພິກັດສວນປູກໃນແຕ່ລະມຸມ. ຜູ້ທີ່ຮັບຜິດຊອບໃນການແຕ້ມແຜນທີ່ຕ້ອງສັງເກດ ແລ້ວກະແຍກກຸ່ມໄມ້ແຕ່ລະປະເພດ ລວມທັງເຂດເປົ່າວ່າງ ພ້ອມທັງຂີດເສັ້ນຊື່ຈຸດຫ້າຈຸດເນາະ ແລະ ບັນທຶກຂໍ້ມູນລະຫວ່າງເຂດແດນ ຕັ້ງແຕ່ຈຸດເລີ່ມຕົ້ນຫັ້ນເນາະ ຈົນມາຮອດສຳເລັດໃນການສຳຫຼວດເນາະ. ສຸດທ້າຍ ຜູ້ຮັບຜິດຊອບໃນການບັນທຶກຂໍ້ມູນ ແລ້ວກະຢ່າລືມເຊັນຊື່ໃສ່ແບບຟອມ. ເມື່ອວຽກງານສຳຫຼວດສຳເລັດແລ້ວ, ຫົວໜ້າທີມງານຕ້ອງໄດ້ກວດກາເບິ່ງແບບຟອມນັ້ນຄືນວ່າ ຂໍ້ມູນໃດບໍ່ທັນຄົບຖ້ວນ, ທີມງານນັ້ນກໍຕ້ອງໄດ້ລົງໄປເກັບກຳຂໍ້ມູນນັ້ນຄືນ. ເພາະວ່າວຽກງານການສຳຫຼວດນີ້ເປັນວຽກງານທີ່ສຳຄັນ. ຖ້າວ່າຂໍ້ມູນບໍ່ຄົບຖ້ວນ, ເຮົາກໍບໍ່ສາມາດຂຶ້ນທະບຽນສວນປູກນັ້ນໄດ້. ພວກເຮົາເຊື່ອວ່າວິດີໂອຊຸດນີ້ຈະຊ່ວຍໃຫ້ຊາວກະສິກອນຜູ້ທີ່ຍັງບໍ່ທັນຂຶ້ນທະບຽນສວນປູກໄມ້ສັກ ສາມາດຮຽນຮູ້ຂັ້ນຕອນຕ່າງໆກ່ຽວກັບການຂຶ້ນທະບຽນສວນປູກ. ຫວັງຢ່າງຍິ່ງວ່າຊາວກະສິກອນທີ່ມີສວນປູກໄມ້ສັກ ສາມາດນຳເອົາບົດຮຽນດັ່ງກ່າວນີ້ໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນໃນຕໍ່ໜ້າ. ຂໍຂອບໃຈ.